ລົດມໍເຕີໄຊ, ລົດຍົນທີ່ຄົນລາວຊື້ມາຂີ່ ຫຼືວ່າຂີ່ຢູ່ທີ່ເມືອງລາວຫຼາຍໆພັນຫຼາຍໝື່ນຄັນທຸກຄົນ ກໍຄືເປັນລົດຂອງປະເທດໄທໂດຍສ່ວນໃຫຍ່ ເກືອບ90%ເລີຍທຸກຄົນ. ແຕ່ບ່າວພິມກໍບໍ່ເຄີຍເຫັນໂຮງງານຜະລິດລົດທີ່ວ່າເຍອະຂະໜາດນີ້ ວັນໜຶ່ງຜະລິດໄດ້ເກືອບໝື່ນຄັນທຸກຄົນ ແລະ ແຕ່ລະຄັນນີ້ໃຊ້ເວລາຜະລິດບໍ່ຮອດ ໄມ່ເຖິງ1 ນາທີທຸກຄົນ. ແຕ່ລະຄັນຜະລິດໄມ່ເຖິງ1 ນາທີ. ດຽວມື້ນີ້ບ່າວພິມເອົາຄລິບມາໃຫ້ດູທຸກຄົນວ່າ ໂຮງງານຜະລິດລົດ ຫຼືວ່າໂຮງງານປະກອບລົດຢູ່ທີ່ປະເທດໄທ ເຂົາທຳກັນຍັງໄງ? ທຳໄມຜະລິດລົດອອກມາໄດ້ເຍອະຂະໜາດນີ້ໃນແຕ່ລະວັນທຸກຄົນ ແລ້ວສົ່ງຂາຍມາທີ່ລາວທຸກຄົນ. ໄປ ມາທຸກຄົນ ມາເບິ່ງເລື່ອງຂອງການຜະລິດລົດມໍເຕີໄຊ ຫຼືວ່າທີ່ບ້ານບ່າວພິມ ຄົນລາວເຂົາຮຽກວ່າລົດຈັກນະທຸກຄົນ. ລົດຈັກເມືອງໄທກໍຮຽກມໍເຕີໄຊນະ. ເຊິ່ງວ່ານີ້ກໍຈະເປັນໂຮງງານຜະລິດລົດຍີ່ຫໍ້ດັງຂອງປະເທດໄທກັນເລີຍທຸກຄົນ. ນັ້ນກໍຄືຮອນດາ ທີ່ວ່າຄົນລາວຊອບຂັບຊອບຂີ່ກັນທຸກຄົນ. ເປັນລົດໄທທັງໝົດນະ ທີ່ວ່າຄົນລາວນິຍົມກັນເອົາມາຊື້ ເອົາມາຂີ່ ຊື້ມາຂີ່ ຊື້ມາໃຊ້. ບໍ່ວ່າຈະເປັນລົດຍົນບໍ ລົດມໍເຕີໄຊ ລົດໄຟຟ້າ ນີ້ທຸກຄົນ. ໂຮງງານນີ້ບ່າວພິມກໍບໍ່ຮູ້ວ່າເຂົາຈະຜະລິດກັນໂຫດຂະໜາດນີ້ທຸກຄົນ. ດຽວທຸກຄົນກໍຈະຮູ້ວ່າຄັນໜຶ່ງໃຊ້ເວລາໃນການປະກອບໃນການຜະລິດນີ້ຈັກນາທີທຸກຄົນ. ດຽວຮູ້ກັນແນ່ນອນນະ. ເລັວແຮງທຸກຄົນ ແຕ່ລະຄັນມີການຕວດເຊັກທຸກຢ່າງນະ ຈາກຊ່າງຝີມືລະດັບມືອາຊີບຂອງປະເທດໄທຫຼາຍໝື່ນພັນຄົນນະທຸກຄົນ. ນີ້ ໂຮງງານກໍຈະມີການປະກອບອາໄຫຼ່ແບບນີ້ເລີຍນະ ໃສ່ທີລະຊິ້ນ ທີລະຊິ້ນເຂົ້າໄປທຸກຄົນ. ແຕ່ມັນເປັນທີລະຊິ້ນທີ່ວ່າໃຊ້ເວລາແປັບດຽວ. ທຸກຄົນຮູ້ບໍ່ວ່າມໍເຕີໄຊໜຶ່ງຄັນນະທຸກຄົນ ທີ່ບ່າວພິມໄດ້ຮູ້ມາ ໂດຍສະເພາະກໍແມ່ນມໍເຕີໄຊທີ່ວ່າປະກອບງ່າຍ ກໍຄືມໍເຕີໄຊລົດລຸ້ນເວບ ຫຼືວ່າລົດເວບນະທຸກຄົນ. ບໍ່ວ່າຈະເປັນເວບ100 ເວບໄອ ເວບຫຍັງນີ້ແຫຼະ. ນີ້ຄືທີ່ທຸກຄົນເຫັນນີ້ນະ. ແລ້ວກໍລົດເກຍອໍໂຕ້ນະທຸກຄົນ ຫຼືວ່າເກຍໂອເມນຕິກ ອໍໂຕເມນຕິກຫັ້ນແຫຼະ ທີ່ເມືອງໄທຮຽກກັນ. ເຂົາວ່າຄັນໜຶ່ງທຸກຄົນ ໜຶ່ງຄັນນະ ໃຊ້ເວລາໃນການປະກອບພຽງແຄ່30 ວິນາທີ. ບ່າວພິມຍັງຕົກໃຈວ່າ ເຮີ້ຍ ມັນທຳໄດ້ຍັງໄງ? 30 ວິນາທີ ໄດ້ໜຶ່ງຄັນ. ກໍບໍ່ແປກເລີຍທຸກຄົນ ເຫັນບໍ່? ການທຳງານກໍຖືວ່າເປັນຂັ້ນຕອນໄປແບບນີ້ນະ ປະກອບແລ້ວຈະເປັນກຸ່ມເປັນກຸ່ມເປັນຊຸດໄປນະ ຄູ່ລະສອງຄົນ ສອງຄົນ ສອງຄົນ ຝັ່ງນັ້ນຝັ່ງນີ້ປະກອບໄປພ້ອມກັນ ແລ້ວກໍເລື່ອນ ເລື່ອນ ເລື່ອນໄປໃນຂັ້ນຕອນຕໍ່ໄປ. ມັນແມ່ນເລື່ອງຈິງນະທຸກຄົນ ເພາະວ່າໃຊ້ເວລາພຽງແຄ່ ບາງຄັນກໍໃຊ້ເວລາ25 ວິນາທີ ຫຼືວ່າ25 ນາທີ ໃນການປະກອບໜຶ່ງຄັນເສັດສົມບູນນະທຸກຄົນ. ເລັວມາກທຸກຄົນ ເລັວຈິງໆ. ນີ້ຄືຊ່າງມືອາຊີບຫຼາຍໝື່ນຫຼາຍແສນຄົນນະ ທີ່ວ່າເຂົາທຳງານຢູ່ໂຮງງານແຫ່ງນີ້ທຸກຄົນ. ເປັນໂຮງງານຢູ່ທີ່ປະເທດໄທ. ນີ້ ຜູ້ຍິງກໍມີທຸກຄົນ ຜູ້ຍິງນີ້ ໂອ້ໂຫ ຄົງຈະເປັນຜູ້ຊ່ຽວຊານແລ້ວນະ ເຂົາມາຕວດເຊັກທຸກຢ່າງ. ມໍເຕີໄຊ ນີ້ໜ້າຈະເປັນລົດລຸ້ນເກຍອໍໂຕ ອໍໂຕເມນຕິກນະທຸກຄົນ. ເຍອະມາກນະ ແຕ່ລະວັນແຕ່ລະຄັນໃນການສ້າງລົດຄັນໜຶ່ງ ລົດຫຼາຍໆຄັນອອກມາທຸກຄົນ. ນີ້ຈະມີຂັ້ນຕອນການຄຸມງານ ແລ້ວກໍການທົດສອບທົດລອງກ່ອນຈະສົ່ງອອກໄປຂາຍຕາມຫ້າງຮ້ານຕ່າງໆນະທຸກຄົນ. ເຍອະມາກພີ່ນ້ອງ. ນີ້ການໝູນວົງລໍ້ ດູວົງລໍ້ທີ່ວ່າມັນໝູນຈະໄດ້ຕາມມາດຕະຖານທີ່ກຳນົດຫຼືບໍ່. ອັນນີ້ກໍເປັນລົດຍີ່ຫໍ້ດັງນະທຸກຄົນ ລົດຄິກທີ່ທຸກຄົນຮູ້ຈັກຢູ່ແລ້ວ. ຄົນລາວນິຍົມແຮງທຸກຄົນ ລົດລຸ້ນນີ້ນະ. ແລ້ວກໍລົດເວບ ລົດເວບຫຼາຍໆຍີ່ຫໍ້ ຫຼາຍໆລຸ້ນ ບໍ່ວ່າຍີ່ຫໍ້ນະທຸກຄົນ ບໍ່ວ່າຈະເປັນເວບໄອ ເວບ100 ເວບ10 ທຸກຢ່າງ. ເວບໄອກໍເຍອະແຮງຢູ່ບ້ານບ່າວພິມນະທຸກຄົນ. ເຫັນຫຍັງບໍ່ນີ້? ຍ່າງໄປຍ່າງມາ ຊວດແຊດ ຊວດແຊດຢູ່. ອີແຫຼມຊໍ ໂອ້ຍ ຊອກມັນດູ ນີ້ ນີ້. ມາ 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 ອີແຫຼມເຮົາມາ. ສ່ຳຫັ້ນກໍຍັງແຫຼມຢູ່. ແລ້ວທຸກຄົນ ທຸກຄົນຮູ້ບໍ່ວ່າໜຶ່ງວັນໂຮງງານນີ້ນະ ເຂົາຜະລິດໄດ້ລົດກີ່ຄັນຕໍ່ວັນ? ຕົກໃຈເລີຍທຸກຄົນ ບ່າວພິມຮູ້ມາ. ໜຶ່ງວັນທຸກຄົນ ໜຶ່ງວັນເຂົາຜະລິດລົດອອກມາໄດ້ 6,600 ຄັນຕໍ່ວັນ. ບາງວັນກໍອາດຈະເຍອະ ບາງວັນກໍປະມານບໍ່ຫຼຸດ 6,600 ຄັນ. ເຍອະມາກທຸກຄົນ ມໍເຕີໄຊນະທຸກຄົນ. ອັນນີ້ສະເພາະມໍເຕີໄຊນີ້ ຈະມີແບບມໍເຕີໄຊໄຟຟ້າໄດ້ບໍ ທີ່ບ່າວພິມກຳລັງເບິ່ງ ທຸກຄົນກຳລັງເບິ່ງນະ ບ່າວພິມນີ້ນະທຸກຄົນ. ນະ ຄ້າຍໆກັບລຸ້ນຍີ່ຫໍ້ນີ້ ບ່າວພິມກໍບໍ່ເຄີຍຮູ້ຈັກນະທຸກຄົນ. ນີ້ ເຂົາຈະປະກອບຂຶ້ນໃຫ້ດູເລີຍທຸກຄົນ ມີຫຼາກຫຼາຍເລີຍທຸກຄົນ. ນີ້ເປັນຂອງຮອນດ້ານະທຸກຄົນ ສວຍແຮງແຕ່ລະຄັນ. ແຕ່ວ່າໂຮງງານທີ່ຮູ້ມາກໍຄືບໍ່ໄດ້ມີພຽງແຄ່ທີ່ດຽວ ບ່າວພິມຄິດວ່າມີພຽງແຄ່ເມືອງຫຼວງຂອງປະເທດໄທ ກຸງເທບ ແຕ່ທີ່ຈິງແລ້ວມັນບໍ່ແມ່ນ ມັນມີກະແຈກກະຈາຍໄປຫຼາຍຈັງຫວັດເລີຍນະທຸກຄົນ. ໂຮງງານຜະລິດລົດຍີ່ຫໍ້ຮອນດ້ານີ້ນະ ຄືບ່າວພິມໃຊ້ຕອນນີ້ກະມີຮອນດ້າສອງຄັນນະ ຢູ່ໃນຄົວເຮືອນ ໃຊ້ຢູ່ໃນຄອບຄົວນີ້ນະທຸກຄົນ. ແລ້ວກະຄົນລາວໃຊ້ເຍອະ ເປັນອັນດັບຕົ້ນໆເລີຍແຫຼະ ລົດລຸ້ນນີ້ນະທຸກຄົນ ທີ່ວ່າມີການນຳເຂົ້າ ແລ້ວກະຄົນລາວຊອບໃຊ້ຊອບຂີ່ກັນ ບໍ່ວ່າຈະເປັນມໍເຕີໄຊ ລົດຍົນ ລົດຍົນກະຍີ່ຫໍ້ນີ້ແຫຼະ ຍີ່ຫໍ້ດຽວກັນທຸກຄົນ. ນີ້ ອັນນີ້ກະສະກູປີ້ລຸ້ນໃໝ່ ນີ້ກະມີໝົດນະທຸກຄົນ ຢູ່ບ້ານຂອງບ່າວພິມກະມີຂີ່ມີຂັບກັນແລ້ວ. ສາມາດຊາດແບັດມືຖືໄດ້ນະ ລຸ້ນເມື່ອກີ້ ແລ້ວກະບິກໄບ ຍີ່ຫໍ້ດຽວກັນໝົດ ແຕ່ວ່າມີຄົບທຸກຢ່າງເລີຍແຫຼະ. ແຕ່ກຳລັງການຜະລິດເນຍທຸກຄົນ ບ່າວພິມງົງ ໂອ້ຍ ຕົກໃຈແຮງນະ ໜຶ່ງຄັນຕໍ່ 30 ວິນາທີ. ຄັນຖ້າວ່າໜຶ່ງຄັນຕໍ່ 30 ນາທີນີ້ກະໜ້າຈະເປັນໄປໄດ້ນະ ແຕ່ນີ້ເຂົາບອກມາແລ້ວວ່າ ໜຶ່ງຄັນຕໍ່ 30 ວິນາທີ ແລ້ວໜຶ່ງວັນຜະລິດໄດ້ 6,600 ຄັນນີ້ທຸກຄົນ. ພະນັກງານກໍເຍອະມາກນະ ພະນັກງານຂອງບໍລິສັດແຫ່ງນີ້ທຸກຄົນ ພວກເຂົາມາລໍແຖວລໍຄິວກັນ ຕຽມເຂົ້າໄປທຳງານ ເຊັກລາຍຊື່ກັນ. ບໍ່ຮູ້ວ່າໜຶ່ງວັນນີ້ເຂົາຜະລິດໄດ້ເຍອະຂະໜາດນີ້ ແມ່ນທຳງານເຖິງທ່ຽງຄືນຫຼືບໍ່ນະ ອັນນີ້ກໍບໍ່ແນ່ໃຈທຸກຄົນ. ນີ້ ໂຮງງານມັນກໍເປັນໂຮງງານສະໄໝໃໝ່ ແລ້ວກໍທັນສະໄໝ ລ້ຳສະໄໝນະ ອຸປະກອນການໃຊ້ ການປະກອບລົດກໍຖືວ່າເປັນເຄື່ອງລຸ້ນໃໝ່ໝົດນີ້ທຸກຄົນ. ເຄື່ອງຍົນຂອງຈັກຕັດຫຍ້າ ອັນນີ້ກໍມີໝົດນະທຸກຄົນ ເຄື່ອງຕັດຫຍ້າ. ນີ້ ລຸ້ນນີ້ນະ ບ່າວພິມຍັງບໍ່ຮູ້ຈັກທຸກຄົນ ບໍ່ແນ່ໃຈວ່າແມ່ນໄຟຟ້າຫຼືບໍ່ນະ. ບິກໄບທຸກຄົນ ເຍອະມາກນະທຸກຄົນ ແຕ່ລະວັນ ໂອ້ຍ ສົມພໍວ່າຢູ່ເມືອງລາວມີຂາຍແບບບໍ່ຂາດເລີຍນະ ລົດຍີ່ຫໍ້ດັງຂອງປະເທດໄທລຸ້ນນີ້ທຸກຄົນ ກັບໂຮງງານກຳລັງການຜະລິດໄດ້ເຍອະມາກແຕ່ລະວັນ. ເຄື່ອງຈັກກໍໃຊ້ເຄື່ອງຈັກທີ່ແບບທັນສະໄໝນະ ທັນສະໄໝສຸດໆ ລ້ຳສະໄໝສຸດໆ. ຄົນງານກໍພຽງແຄ່ໃສ່ຝີມືເຂົ້າໄປ ອຸປະກອນມີຄົບໃຫ້ໝົດແລ້ວ ໃຊ້ຄວາມຊຳນິຊຳນານວ່າຊັ້ນຊະ. ມີທັງຜູ້ຍິງຜູ້ຊາຍທີ່ວ່າໄປທຳງານ ນີ້ ມີເຄື່ອງຍົນເຄື່ອງຈັກທຸກຊະນິດເລີຍທີ່ວ່າຜະລິດຈາກໂຮງງານແຫ່ງນີ້ທຸກຄົນ ບໍ່ໄດ້ມີພຽງແຄ່ລົດຍົນກັບມໍເຕີໄຊເທົ່ານັ້ນ. ຖືວ່າການປະກອບກະໃຊ້ເວລາແປັບດຽວນະ ແຕ່ວ່າບິກໄບນີ້ບໍ່ຮູ້ວ່າໜຶ່ງຄັນເຂົາໃຊ້ເວລາກີ່ນາທີ ບໍ່ຮູ້ວ່າຮອດຊົ່ວໂມງຫຼືບໍ່ນະທຸກຄົນ ເພາະວ່າບິກໄບມັນເປັນລົດທີ່ວ່າຄັນໃຫຍ່ ຄັນໃຫຍ່ ແລ້ວກະເຄື່ອງອາໄຫຼ່ເຍອະນີ້ທຸກຄົນ ກ່ອນຈະໄດ້ໜຶ່ງຄັນກໍບໍ່ແມ່ນງ່າຍໆນະ. ຖືວ່າ ໂອ້ໂຫ ພີ່ນ້ອງນະ ຕອນນີ້ກໍລາຄາລົດມໍເຕີໄຊບ້ານຂອງບ່າວພິມກໍ ໂອ້ຍ ສະເພາະລົດເວບນີ້ນະທຸກຄົນ ເອົາລົດເວບ 125 ຊະ ລາຄາກໍແມ່ນແຕະແສນບາດກວ່າລະ ໜ້າຈະແມ່ນກວ່າລະນະ ແພງແຮງທຸກຄົນ. ແຕ່ວ່າຄົນລາວກໍຍັງນິຍົມຊື້ນະ ເພາະວ່າມັນເປັນລົດດີ ຄຳວ່າລົດໄທແຫຼະ ຖືວ່າດີໝົດແຫຼະນະ ເຄື່ອງໄທ ສິນຄ້າໄທ ອັນນີ້ເວົ້າຕາມຄວາມເປັນຈິງເລີຍ ເພາະວ່າພິມກໍຍັງໃຊ້ຢູ່ 14 ປີແລ້ວ ຄັນທຳອິດຂອງບ່າວພິມໃຊ້ນະຄົນ ປັດຈຸບັນນີ້ຍັງໃຊ້ຢູ່ ກໍເປັນຍີ່ຫໍ້ຮອນດ້າຂອງປະເທດໄທ. ສຸດຍອດທຸກຄົນ Amazing ຫຼາຍນະ ກັບໂຮງງານຜະລິດລົດຍົນ ລົດມໍເຕີໄຊຢູ່ທີ່ປະເທດໄທ ກຳລັງການຜະລິດໄດ້ແຕ່ລະວັນເຍອະມາກ ແລ້ວກະເປັນໂຮງງານທີ່ວ່າລ້ຳສະໄໝທັນສະໄໝສຸດໆນະ ໃນການເອົາເຂົ້າມາຜະລິດລົດ ປະກອບລົດໃຫ້ຄົນລາວ ຄົນໄທໄດ້ຂີ່ ແລ້ວກະບໍ່ວ່າຈະເປັນຫວຽດນາມ ຂ້າງບ້ານຂອງເມືອງໄທ ຫວຽດນາມຫຍັງກະໃຊ້ລົດໄທເຍອະນະທຸກຄົນ. ຂອບຄຸນຫຼາຍໆທຸກຄົນ ອັນນີ້ເປັນເລື່ອງໃໝ່ສຳລັບບ່າວພິມ ກະຫາກະຮູ້ນີ້ແຫຼະ ກະຂອບຄຸນປະເທດໄທທີ່ວ່າໃຫ້ຄວາມຮູ້ໃໝ່ໆ ກ່ຽວກັບການທຳຄລິບຂອງບ່າວພິມນະທຸກຄົນ. ຂອບຄຸນຫຼາຍໆທຸກຄົນ ບາຍບາຍເດີ.